ສະບາຍດີ, ຂ້າພະເຈົ້າ ວິຍະດາ ຈັນທະວົງ. ມື້ນີ້ຂ້າພະເຈົ້າຈະມານຳສະເໜີວິທີການສອນແບບລະດົມພະລັງສະໝອງ ຫຼືວ່າ brainstorming ເນາະ. ສຳລັບວິທີການສອນແບບລະດົມພະລັງສະໝອງ ໝາຍເຖິງວິທີການສອນໂດຍອະພິປາຍໂດຍທັນທີ, ບໍ່ມີການກະຕຸ້ນກຸ່ມຜູ້ຮຽນເພື່ອຫາຄຳຕອບ ຫຼື ທາງເລືອກ ໃນໄລຍະເວລາທີ່ໄວວາ ໂດຍໃຊ້ເວລາທີ່ສັ້ນ ໂດຍບໍ່ມີການຕັດສິນວ່າບັນຫາ ຫຼືວ່າທາງເລືອກນັ້ນດີ ຫຼື ບໍ່ດີແນວໃດ. ບັດນີ້ສຳລັບຂັ້ນຕອນຂອງວິທີສອນແບບລະດົມພະລັງສະໝອງມີຢູ່ຫົກຂັ້ນຕອນ, ຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມນຳກັນເລີຍ. ຂັ້ນຕອນທີໜຶ່ງ, ຄູກຳນົດບັນຫາທີ່ຕົນເອງຈະສອນ ແລະ ນຳສະເໜີບັນຫານັ້ນໆໃຫ້ນັກຮຽນຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ອນຈະເຂົ້າສູ່ເນື້ອໃນບົດຮຽນ. ຂັ້ນຕອນທີສອງ, ຄູແບ່ງນັກຮຽນອອກເປັນກຸ່ມຕາມຄວາມເໝາະສົມ ແລະ ອາດເລືອກປະທານ ຫຼື ເລຂາ ເພື່ອຊ່ວຍໃນການອະພິປາຍ ແລະ ສະຫຼຸບຜົນ. ຫຼັງຈາກນັ້ນ, ຄູຢາຍໃບກິດຈະກຳ ແລະ ໃບຄວາມຮູ້ໃຫ້ນັກຮຽນແຕ່ລະກຸ່ມ ເພື່ອໃຫ້ນັກຮຽນສຶກສາຂໍ້ມູນໃນໃບຄວາມຮູ້ນັ້ນ ແລະ ນຳມາຕອບໃບກິດຈະກຳທີ່ຄູຢາຍໃຫ້. ຂັ້ນຕອນທີສາມ, ສະມາຊິກທຸກຄົນພາຍໃນກຸ່ມຊ່ວຍກັນຄິດຫາຄຳຕອບ ຫຼື ທາງເລືອກສຳລັບບັນຫາທີ່ກຳນົດໃຫ້ ໃຫ້ໄດ້ຫຼາຍທີ່ສຸດໃນເວລາທີ່ຄູກຳນົດໃຫ້. ຂັ້ນຕອນທີສີ່, ສະມາຊິກທຸກຄົນພາຍໃນກຸ່ມຊ່ວຍກັນຄັດເລືອກສະເພາະທາງເລືອກທີ່ໜ້າຈະເປັນໄປໄດ້ ຫຼື ເໝາະສົມທີ່ສຸດ ແລ້ວບັນທຶກໃສ່ເອກະສານໄວ້. ຂັ້ນຕອນທີຫ້າ, ແຕ່ລະກຸ່ມນຳສະເໜີຜົນງານຂອງຕົນທີ່ເຮັດໄດ້ໃຫ້ແກ່ຄູ. ຂັ້ນຕອນທີຫົກ, ນັກຮຽນແຕ່ລະກຸ່ມສົ່ງໂຕແທນຂຶ້ນໄປອະພິປາຍໃຫ້ຄູ ແລະ ໝູ່ໃນຫ້ອງຮັບຟັງ ເພື່ອເປັນການແລກປ່ຽນຄຳຄິດເຫັນ. ຫຼັງຈາກນັ້ນ, ຄູຈະເປັນຜູ້ສະຫຼຸບຄືນຄຳຕອບທີ່ຖືກຕ້ອງຫຼາຍທີ່ສຸດໃຫ້ນັກຮຽນໄດ້ຮັບຮູ້. ແມ່ນວິທີການສອນແບບລະດົມພະລັງສະໝອງ. ມາຮອດນີ້ກໍແມ່ນ